ປັນຈັ່ງໃດອ້າຍ? ແຊບ. ມາໝູ່ບ້ານນີ້ ດີ. ໝູ່ບ້ານທີເທົ່າໃດແລ້ວ? ນັບບໍ່ໄດ້ເນາະ ນັບບໍ່ໄດ້ລະ. ມາເດີໜຸ່ມໄທ. ແມ່ນ. ລາວຢູ່ໜອງບົວລຳພູ ມາເດີ ມາທ່ຽວເດີ. ແມ່ນໆໆ ເປັນຈັ່ງໃດ ເປັນຈັ່ງໃດ ຊາວລາວເປັນຈັ່ງໃດ ໃຈດີຫຼືວ່າເປັນຈັ່ງໃດ? ໃຈດີ ໜ້າຮັກດ້ວຍ. ແມ່ນໆໆ ມາເລີຍ. ອໍ ມາທ່ຽວ ເຮົາເກີດມາຊາດດຽວ ຕ້ອງໃຊ້ຊີວິດໃຫ້ມັນຄຸ້ມໄງ. ໃຊ່ ເຮົາມາເກີດມາຊາດດຽວເອງ ມາເລີຍ ຄົນໄທ. ເຮົາຢູ່ໜອງບົວລຳພູ ເຮົາຍັງມາເລີຍ ຢູ່ໄກ. ແມ່ນໆ ໃຈເກີນຮ້ອຍເນາະອ້າຍເນາະ. ໃຈເກີນຮ້ອຍ ກິນສອງຄຳແລ້ວ. ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຜູ້ສູ່ຄົນຄືເກົ່າພີ່ນ້ອງ. ມື້ນີ້ເຮົາກະມາເດີນທາງໄປທີ່ເມືອງເຊໂປນຄືເກົ່າພີ່ນ້ອງ. ຕໍ່ຈາກຄລິບໄປຫານ້ອງເດືອ ແລ້ວກະຊິໄປຫາສາວຈາວຕໍ່ພີ່ນ້ອງ. ເພາະວ່າຕອນນີ້ເຮົາກະມາທີ່ບ້ານນ້ອງຈາວພີ່ນ້ອງ. ແຕ່ວ່າບ່າວວົງກະບໍ່ເຄີຍໄດ້ເຫັນໜ້າເພິ່ນດອກ. ແຕ່ວ່າ ບໍ່ແມ່ນຊາວພີ່ນ້ອງ ແຕ່ວ່າທີມງານເຮົາ ບ່າວໂກຍກະພາບ່າວວົງໄປເບິ່ງວິຖີຊີວິດ ຫຼືວ່າສາວຈາວພີ່ນ້ອງ. ບ່າວວົງກະບໍ່ເຄີຍໄດ້ເຫັນໜ້າວ່າຊິງາມສ່ຳໃດພີ່ນ້ອງ. ໄປຈັ່ງໃດກະໄປຕິດຕາມໄປຮັບຊົມນຳກັນພີ່ນ້ອງ. ໝູ່ບ້ານນີ້ນະ ໂອ້ ພີ່ນ້ອງເອີຍ ກະຄືຫຼັງຄາແບບ ຫຼັງຄານ້ອຍໆ ພີ່ນ້ອງເອີຍ. ອັນນີ້ກະຈະເປັນ ຄືຊິແມ່ນໝູ່ບ້ານໜຶ່ງແຫຼະ ບໍ່ແມ່ນໝູ່ບ້ານໜຶ່ງພີ່ນ້ອງ. ອັນນີ້ແມ່ນຫຼັງຄາໜຶ່ງແຫຼະນີ້ນະ. ທາງນັ້ນກະຈະເປັນທົ່ງນາພີ່ນ້ອງ ທົ່ງນາ ແລ້ວກະໜອງປາພ້ອມ. ແບບວ່າ ໂອ້ ສຸດຍອດຫຼາຍພີ່ນ້ອງເອີຍ. ທຳມະຊາດຢູ່ນີ້ກະງາມຫຼາຍ. ນີ້ ອັນນີ້ຄືຊິແມ່ນຫຼັງຄາໜຶ່ງພີ່ນ້ອງເອີຍ. ທາງນັ້ນກະຫຼັງຄາໜຶ່ງ ຍັງຫຼັງຄາໜຶ່ງກະຍັງໃຊ້ຊີວິດແບບບູຮານໄດ໋ ແຖວນີ້ນະ. ເສົາກະຍັງໃຊ້ເສົາໄມ້ຢູ່ພີ່ນ້ອງເອີຍ. ປາ ນີ້ເປັນເສົາໄມ້ຢູ່ ຍັງບໍ່ໄດ້ໃສ່ແບບແປ້ນ. ແຕ່ວ່າບາງຫຼັງຄາເຮືອນກະໃສ່ແປ້ນຢູ່ ຖ້າວ່າມີງົບປະມານ ມີທຶນ ເຂົາເຈົ້າກະເຮັດແບບເສົາໄມ້ງາມໆ ພີ່ນ້ອງ. ອັນນີ້ແບບຕັດເອົາ ແລ້ວກະລອກເປືອກ ແລ້ວກະປູກເຮືອນເລີຍ. ພຸ້ນລະພີ່ນ້ອງເອີຍ. ວິວແມ່ນສຸດຍອດ ສຸດຍອດ ໝູ່ບ້ານແຫ່ງນີ້ນະ ກະປະມານ 10 ປາຍຫຼັງຄາເຮືອນນີ້ແຫຼະ. ອັນນີ້ກະຄືເປັນໝູ່ບ້ານຂອງນ້ອງຈາວພີ່ນ້ອງ ນ້ອງຈາວ. ບ້ານນີ້ນະກະຫຼັງຄາເຮືອນກະບໍ່ຫຼາຍພີ່ນ້ອງ ນີ້ປະມານ 10 ຫຼັງຄານີ້ແຫຼະ ຄືຊິແມ່ນບໍ່ຮອດດອກພີ່ນ້ອງເອີຍ. ທາງນັ້ນກະຈະເປັນເຮືອນນ້ອງຈາວແຫຼະພີ່ນ້ອງ ກະຄືລົດທີມງານເຮົາ ລົດບ່າວໂກຍ ແລ້ວກະບ່າວບຸນຕາແດ່ພີ່ນ້ອງເອີຍ. ໂອ້ ບັນຍາກາດນີ້ກະສຸດຍອດຫຼາຍ. ທາງນັ້ນກະຈະເປັນພູພີ່ນ້ອງເອີຍ ເປັນພູ. ບັນຍາກາດ ໂອ້ ສຸດຍອດ ສຸດຍອດ. ບັນຍາກາດຕອນແລງໆ ເຮືອນແຖວນີ້ກະເລັກໆ ພີ່ນ້ອງ ກະບໍ່ໃຫຍ່ເນາະ. ໄປ ຈັ່ງໃດກະຊິໄປຫາສາວຈາວກ່ອນພີ່ນ້ອງເອີຍ ວ່າເພິ່ນຊິຢູ່ເຮືອນຫຼືບໍ່ ເພາະວ່າເຮົາກະບໍ່ເຄີຍໄດ້ໄປຫາເພິ່ນຈັກເທື່ອ. ນີ້ພີ່ນ້ອງເອີຍ ຄືຊິແມ່ນເຮືອນນ້ອງຈາວແຫຼະ. ໂອ້ ເນາະ ຄືຕາມວິຖີຊີວິດຂອງເຂົາເຈົ້າ ເວລາຕາກເຄື່ອງມາຫຍັງກະຕາກຢູ່ໃນເຮືອນນີ້ແຫຼະພີ່ນ້ອງເອີຍ. ຈັ່ງໃດກະຊິໄດ້ຂຶ້ນເຮືອນນ້ອງຈາວແລ້ວພີ່ນ້ອງເອີຍ. ໂອ້ ເຮືອນເພິ່ນ ເພິ່ນຕາກເຂົ້ານີ້ເນາະ. ຍາມແດດໆ ແມ່ນເພິ່ນກະຕາກເຂົ້ານີ້ ຈັກຊິແມ່ນເຂົ້າໄຮ່ຫຼືເຂົ້ານາພີ່ນ້ອງເອີຍນີ້. ພີ່ນ້ອງເອີຍ ໂອ້ຍ ນີ້ທີມງານເຮົາກະມາລະ. ລາວເຂົ້າຕ່າງຫາກ ຕ່າງຫາກ. ໂອ້ຍ ເປັນນີ້ບໍ່ໄດ້. ສະບາຍດີ ຜູ້ສາວ ສະບາຍດີ. ສະບາຍດີ. ໂອ້ ເນາະ ງາມດີເນາະ. ເບິ່ງໄປເບິ່ງມາຄືສາວຫວຽດນາມເນາະ. ແມ່ນ ຄືເປັນສາວຫວຽດນາມ ເປັນສະໄຕຫວຽດນາມ ມັນຈະເປັນຄືຫວຽດນາມເລີຍ. ເຈົ້າໜຶ້ງເຂົ້າບໍ່ນະ? ໂດຍ ໜຶ້ງເຂົ້າ. ເຂົ້າໄຮ່ເຂົ້ານາ. ເຂົ້າໄຮ່ ເຂົ້າໄຮ່ ເຮັດໄຮ່ຄືເກົ່າເນາະ ແຖວນີ້ເນາະ ຄືກັນກັບແຖວບ້ານເຮົາພີ່ນ້ອງ. ອໍ ອັນນັ້ນແມ່ນເຂົ້າບໍ່ນະ? ທາງຫຼັງເຈົ້ານະເຂົ້າບໍ່? ເຂົ້າ. ເອົາໄວ້ຢູ່ເຮືອນເລີຍເນາະ. ເອົາໄວ້ຢູ່ເຮືອນ. ໂອ້ ບໍ່ໄດ້ແຄລຳເນາະ. ບໍ່. ບໍ່. ພີ່ນ້ອງເອີຍ ແປກບໍ່? ແປກ ແປກ ແຕກຕ່າງອີ່ຫຼີ ແປກເລີຍນະ. ຖ້າວ່າເປັນເຂດຊົນເຜົ່າຫາກໍບໍ່ໄດ້. ເຂດນີ້ຈະເປັນເຂດຊົນເຜົ່າບຣູບໍ່ນ້ອງ? ໂອ້ ຊົນເຜົ່າບຣູ ຊົນເຜົ່າບຣູ. ເອີເນາະ. ບ້ານເຮົາທາງນີ້. ອັນນັ້ນ ແປກເລີຍເດ້ ທາງໃດບ້ານເຮົາ? ບ້ານເຮົາທາງນີ້ ບ້ານທາງນີ້ ທາງນີ້. ເອົາແລ້ວ ຊິກັບທາງໃດບັດນີ້? ງົງເລີຍເນາະ ງົງເລີຍແຫຼະ. ຂ້ອຍຊິບໍ່ກັບແລ້ວ ມື້ນີ້ຊິນອນຢູ່ນີ້ແຫຼະ. ໝູ່ບ້ານຂອງນ້ອງ ໝູ່ບ້ານຂອງນ້ອງບໍ່ມີໄຟຟ້າເນາະນ້ອງເນາະ. ໂອ້ ບໍ່ມີໄຟຟ້າ. ຊາວອັນນັ້ນ ນ້ອງຈະໄປໃສ? ໜອງຫຽວນະ ໜອງຫຽວ ປະໂຣ ເຂດຕະວັດ ປະໂຣ ຕະວັດບໍ່? ໂອ້ ໜອງຫຽວໄປເສຍຫຍ້າເນາະ ເສຍຫຍ້າ ນ້ອງສາວເຈົ້າ. ດຽວຊິພາທຸກຄົນໄປເບິ່ງໜອງຫຽວເສຍຫຍ້າກ່ອນ ໄປຢ້ຽມຢາມ ໄປເສຍຢູ່ໃສ? ເພາະວ່າບໍ່ ພຸ້ນແຫຼະ ຢູ່ສວນພຸ້ນແຫຼະ. ເຈົ້າຊິໄປຜູ້ດຽວເຈົ້າບໍ່? ໄປ ໃຜຢາກໄປນຳກໍໄປ ເພາະວ່າບໍ່ໄດ້ຖ່າຍລາວດົນແລ້ວ. ອັນນີ້ນະ ໃຫ້ຜູ້ບ່າວຄຸຍກັບສາວເຈົ້າເອົາ. ເອົາຜູ້ບ່າວມາຝາກເດີ ຜູ້ບ່າວຝັ່ງໄທເນາະ. ມາຫຼິ້ນນີ້ແຫຼະ ຜູ້ບ່າວມາຢ້ຽມມາຢາມນີ້ແຫຼະ ມາຫຼິ້ນ. ພໍດີເລີຍແຫຼະ ສາວເຈົ້າໜຶ້ງເຂົ້າ ແຕ່ວ່າບໍ່ພໍດີທີ່ແບບເຮົາບໍ່ໄດ້ຊື້ຂອງກິນມາຝາກເພິ່ນເນາະ. ແມ່ນໆ ບໍ່ມີຫຍັງກິນບໍ່ມື້ນີ້ນະ? ບໍ່ມີຫຍັງກິນ. ມີບໍ່ເຂົາຂາຍ? ເຂົາຂາຍຫຍັງແຖວນີ້ມີບໍ່? ບໍ່ມີ ບໍ່ມີຮ້ານ. ຫົວໃຈເຈົ້າຄືບໍ່ຂາຍ? ບໍ່ມີຮ້ານເນາະ. ຄັນເວລາຢາກຊື້ສະບູ ຊື້ຢາສີຟັນເດ ໄປຊື້ຢູ່ໃສ? ຊື້ຢູ່ບ້ານສາວເດືອ. ໂອ້ ໄປຊື້ຢູ່ຫັ້ນ. ເພາະວ່າຢູ່ ສະບູ ແຕ່ວ່າ ຢູ່ຫັ້ນກໍຈະເປັນຮ້ານເລັກໆ ຢູ່ຫັ້ນ. ແມ່ນໆ ຢູ່ ເຊເວັ່ນທາງໝູ່ບ້ານ. ແມ່ນ. ໂອ້ ໄປທຸກຄົນ ດຽວບໍ່ ຖ້າວ່າ ໄປເບິ່ງນ້ອງ ເຄື່ອງຂອງບໍ່ມີຢູ່ບ້ານສາວເດືອ ໄປຊື້ໃສ? ຢູ່ບ້ານດົງ ບ້ານດົງນີ້ເນາະ. ຊື້ບ້ານດົງ. ໂອ້ ໄກໆໆໆ ພໍດີລາວໜຶ້ງເຂົ້າ ພໍດີຄັກລະຖ່າຍ ພີ່ນ້ອງເອີຍ. ເປັນຈັ່ງໃດ ຜູ້ບ່າວຝັ່ງໄທມາຢ້ຽມຢາມມື້ນີ້ ເປັນຈັ່ງໃດ ຫຼໍ່ຢູ່ບໍ່? ໂຣເນຍ ຫຼໍ່ ຫຼໍ່ ໂຣເນຍ ໂຣໃນຕັບ. ຕອນນີ້ກະບ່າວໂກຍກະຊິພາບ່າວວົງໄປເບິ່ງສາວຫຍັງກະບໍ່ຮູ້ພີ່ນ້ອງເອີຍ ຈັກສາວຫຍັງ. ໜອງຫຽວ ໜອງຫຽວ ກໍຍັງບໍ່ເປັນຜູ້ສາວດອກ. ໜອງຫຽວ ເພິ່ນມາເສຍຫຍ້າ. ຊື່ໜອງຫຽວບໍ່? ກະໂຕລາວບໍ່ໄດ້ຫຽວຕິ? ບໍ່ ໜອງຫຽວ ບໍ່ແມ່ນໜອງຫຽວ ໜອງຫຽວ. ບໍ່ຈັກຊື່ເພິ່ນພີ່ນ້ອງເອີຍ. ໄປຈັ່ງໃດກໍໄປເບິ່ງນຳກັນວ່າ ໜ້າຕາຊິເປັນຈັ່ງໃດ ໜ້າຕາງາມຫຼື ບ້ານສວນ ບ້ານສວນ. ອັນນີ້ຄືແມ່ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນປົບຊື່ເຮົາບໍ່ແມ່? ບໍ່ຮູ້ຈັກພາສາລາວ ບໍ່ຮູ້ຈັກພາສາລາວ. ອັນຈູດລູເຈີ ຈູດລູເຈີ. ຕາຮູບັກຕະກີ້ນະ ບໍ່ສະບາຍບໍ່? ຕຽວສະບາຍບໍ່? ປູກ ໂອ້ ເບິ່ງເອົາ ເພິ່ນເສຍຫຍ້າ ຫຍ້າຄິວບໍ່? ຫຍ້າຫຍັງຈັກ? ຫຍ້າຫຍັງເຂົາເອີ້ນນີ້? ອັນນີ້ນະ ຕົ້ນຫຍັງນີ້? ຫຍ້າຄິວ ຫຍ້າຄິວບໍ່? ແມ່ນ. ເພິ່ນເສຍຫຍ້າຊິປູກໝາກເຜັດ ປູກຜັກກາດເນາະທຸກຄົນ. ແມ່ນໆໆ ໂອ້ ແຕ່ວ່າຫຍ້າຮົກອີ່ຫຼີເນາະແຖວນີ້ນະ. ແມ່ນ ເອົາໄປເດີນະ. ໄປເດີ ໄປເດີ. ອໍ ໄປຫາສາວຫຽວບໍ່ ສາວຫຽວບໍ່ ກໍບໍ່ຮູ້ຄືກັນພີ່ນ້ອງເອີຍ. ໄປຫາສາວຫຽວ ບ່າວໂກຍພາມາ ແຕ່ວ່າບໍ່ເຫັນພີ່ນ້ອງ ເຫັນແຕ່ແມ່ເພິ່ນ. ຈັກເພິ່ນຊິຢູ່ໃສລະ ຈະໄດ້ກໍຊິໄປຫາສາວເຈົ້າ ແຕ່ວ່າເຫັນຢູ່ໃສ? ຢູ່ໃສ? ເຫັນຢູ່ໃສ? ບໍ່ເຫັນ. ອໍ ຈະໄດ້ກໍຊິໄດ້ຂຶ້ນໄປຫາສາວເຈົ້າຕໍ່ ເພາະວ່າໄປຫານ້ອງສາວເຈົ້າຫັ້ນແຫຼະ. ເຮືອນສາວເຈົ້າກໍບໍ່ໄດ້ມີແປນເນາະ ແມ່ນບໍ່? ແມ່ນ. ຢູ່ໄທຄືຊິບໍ່ມີແລ້ວນີ້ເນາະ. ບໍ່ມີແລ້ວເນາະ. ໄມ່ມີເລີຍ ໄມ່ມີແລ້ວເນາະ. ແຕ່ວ່າຢູ່ຝັ່ງລາວແມ່ນ ໂອ້ຍ ແບບຍັງໃຊ້ຊີວິດດັ້ງເດີມ. ເປັນທຳມະຊາດຂອງໂບລານ. ແມ່ນ ເປັນທຳມະຊາດຂອງໂບລານ ຍັງນັບຖືຄືເກົ່າ. ເຢັນ. ແມ່ນ ມັນເຢັນ ຖູໄປຖູມານີ້ຄັກ. ເຂດນີ້ຍັງເຫັນແບບເຮືອນແບບເດີມໆເດ້ ເຂດນີ້ເດ້ ຍັງມີໄມ້ໄຟ. ອໍ ແຕ່ເຂດໝູ່ບ້ານເມືອງຕາບບໍ່ມີແລ້ວ. ໂອ້ ສຸກແລ້ວ. ສາວສວຍປະຈຳໝູ່ບ້ານ ສາວງາມ ສາວເຜືອກໃນປ່າເລິກເນາະທຸກຄົນ. ເພິ່ນກຳລັງໜຶ້ງ ສຸກແລ້ວບໍ່? ເຂົ້າພໍດີເນາະ. ສຸກແລ້ວ. ເຫັນຄົນງາມນີ້ຈັກຊິເວົ້າແນວໃດ ຂ້ອຍເວົ້າບໍ່ອອກເລີຍ. ໄດ້ ລອງເບິ່ງ. ກິນໄດ້ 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 ກິນໄດ້. ມັນຈະເປັນລົດຊາດ ມັນແຕກຕ່າງ. ກິນໄດ້ ບໍ່ເປັນຫຍັງໄດ໋. ດຽວໃຫ້ເພິ່ນອັນນັ້ນກ່ອນ ແລ້ວກະ ໃຫ້ເພິ່ນປ້ອນກ່ອນກໍໄດ້. ໂອ້ ຂ້ອຍເປັນຄົນຕະຫຼົກຫຼາຍເດ້ ຈະນັບຖືເດີ. ບໍ່ມີອາຫານ. ໂອ້ ປ້ອນແຕ່ເຂົ້ານີ້ແຫຼະ ອາຫານບໍ່ມີເພິ່ນວ່າ. ກິນແຕ່ເຂົ້າກໍອີ່ມແລ້ວ. ກິນແຕ່ເຂົ້າກໍອີ່ມແລ້ວ. ບໍ່ຕ້ອງກິນຫຍັງກໍໄດ້. ແມ່ນ. ນັ້ນອີກ. ກິນແຕ່ເຂົ້ານ້ອງ ນອນກາງຄືນກໍບໍ່ຫຼັບ. ເປັນຫຍັງລະ? ເພາະວ່າກິນເຂົ້າສາວລາວງາມແຊບຫຼາຍ. ເຂົ້າໄຮ່ ເຂົ້າ ແມ່ນ. ໂອ້ ມັນເຮຍລະທາງນັ້ນ. ເຂົ້າເມັດໃຫຍ່ເນາະ. ເປັນເມັດໃຫຍ່ໆເນາະ ເຂົ້າໄຮ່ເນາະ. ແມ່ນ. ມັນເປັນຄືຢາກ ຄ້າຍຄືເຂົ້າກ່ຳນີ້ເນາະ ນີ້ນະ ສີດຳໆ. ຄ້າຍ ແມ່ນ. ກຸ້ມມັນຢູ່ບໍ່ນ້ອງເຈົ້າ? ໃນເຮືອນນີ້ຊ່ຳນີ້ນະ ກຸ້ມບໍ່? ກຸ້ມ. ກຸ່ມເນາະ. ຢູ່ເຮືອນຂອງນ້ອງຈັກຄົນນ້ອງ? ແປດຄົນ. ວ່າຊິໄປຫານ້ອງຮຽບເນາະ ນ້ອງສາວຂອງສາວເຈົ້າ ແຕ່ວ່າບໍ່ເຫັນຊ້ຳ ກໍເລີຍມາຖ່າຍ ແປດຄົນ ຢູ່ກັນແປດຄົນ. ເຕະບໍ່ຈາ? ຈາລອງເຕະຫະ. ປ້ອນໃຫ້ໜຸ່ມໄທກິນລອງເບິ່ງ ເພິ່ນວ່າຈະກິນລອງເບິ່ງ ເຂົ້າໄຮ່ ເຂົ້າໄຮ່ ເຂົ້າໄຮ່ຂອງສາວເຈົ້າ. ແມ່ນໆ ເຂົ້າໄຮ່ ເພື່ອຊິໄດ້ກິນນີ້ກໍບໍ່ແຮງເຮັດມາເນາະ ມັນບໍ່ແມ່ນງ່າຍເລີຍ. ລົດຊາດຂອງເຂົ້າໄຮ່. ຂໍອະນຸຍາດເດີວ່າຊັ້ນ. ຂໍແດ່ເດີຄັບ. ໂດຍ. ຈັ່ງໃດ? ເພິ່ນຊິລອງກິນເບິ່ງ. ຍັງບໍ່ກິນ ຖາມວ່າຈັ່ງໃດເດ້ເນາະ. ຖ້າມັນເຄັມນະ ກໍເຄັມຈາກມືເຮົາແຫຼະ. ຮ້ອນເດີ. ຈັ່ງໃດ? ແຂງ. ແຂງ. ອໍ ມັນແຂງ. ເຂົ້າທີ່ເອົາມາໃຫ້ມັນຈະອ່ອນນະ. ບໍ່? ອ່ອນ. ມັນເປັນເຂົ້າຫຍັງ? ເຂົ້ານາບໍ່? ເຂົ້ານາ. ເຂົ້ານານີ້ມັນເປັນເຂົ້າໄຮ່. ອັນນີ້ເຂົ້າໄຮ່. ເຂົ້າໄຮ່ມັນ ເຂົ້າໄຮ່ເມັດໃຫຍ່ໆ. ໃຊ່. ເຂົ້າໄຮ່ ເຂົ້າໄຮ່ແຫຼະ. ຖ້າມັນມີເຮົາຕ້ອງກິນເນາະ. ຖ້າມັນມີເຮົາຕ້ອງກິນ. ແຕ່ເຂົ້າໄຮ່ ເຂົ້າໄຮ່ໄມ່ມີຂາຍນະພີ່. ກໍຫວານມັນເໝືອນເຂົ້າບ້ານເຮົາແຫຼະ ຫວານໆ ມັນໆ. ມັນຫວານມັນໆ ແຕ່ວ່າຖ້າວ່າເອົາມາແຕ່ໄຮ່ໃໝ່ໆນີ້ ໂອ້ ຫອມ ຫອມຂະໜາດ. ຖ້າຮູດມາຈາກ ມັນໆ ກວ່ານີ້ອີກ. ໃໝ່ໆ ນີ້ຫອມ ແຊບກິນ. ໄມ່ມີອາຫານກິນໄດ້ ເຂົ້າມາໃໝ່ໆ. ກຳລັງຊິເປົ່າເນາະ. ຢ່າພາວຫຼິ້ນນ້ອງຫຼາຍເດີ ດຽວນ້ອງໄຫ້ເຮົາຊິໜີເດ້ຕອນນີ້. ແມ່ນໆໆ. ອໍ ເຂົ້າຮ້ອນໆ. ຜູ້ສາວແຖວນີ້ກໍຄືຄົນຫວຽດເນາະ. ມີອາຫານກິນກັບ ມີຄົນງາມໆ ແບບຫຸ່ນກະດີພ້ອມໄດ໋ພີ່ນ້ອງເອີຍ. ຄືວ່າແລ້ວເຮົາ ຫຸ່ນດີບໍ່? ຫຸ່ນດີ. ສະແດງວ່າຈະເມືອບໍ່ໄດ້ແລ້ວມື້ນີ້. ປ້າ ພີ່ນ້ອງເອີຍ ອັນນີ້ກໍຄືແບບບູຮານເລີຍພີ່ນ້ອງ ແບບບູຮານເລີຍນີ້ ເຂົາເຈົ້າສານແບບ ຈັກຊິເວົ້າຈັ່ງໃດ ກະບຸ້ງພີ່ນ້ອງເອີຍ. ອັນນີ້ກໍຂອງ ໂອ້ ແຕ່ສະໄໝບູຮານພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າມັນແປກຢ່າງໜຶ່ງພີ່ນ້ອງ ຊົນເຜົ່ານີ້ກໍຄືເອົາໄວ້ເຂົ້າຢູ່ໃນເຮືອນພີ່ນ້ອງ. ໂອ້ ແປກຫຼາຍພີ່ນ້ອງ ນີ້ ເອົາໄວ້ເຂົ້າຢູ່ເຮືອນ. ແຕ່ວ່າຊົນເຜົ່າອື່ນນີ້ມັນແບບວ່າເຂົາຈະເອົາໄວ້ຕ່າງຫາກ ເຂົາຈະເອົາໄວ້ຢູ່ລຸ່ມພີ່ນ້ອງ ເຮັດເຮືອນແບບຕ່າງຫາກພີ່ນ້ອງ. ແຕ່ວ່າອັນນີ້ ໂອ້ ເຂົາຈະເອົາໄວ້ຢູ່ໃນເຮືອນໂລດ ກໍຄືເວລາເຮົາຊິເຂົ້າໄປຕາກ ກະມາຕັກຢູ່ນີ້ກໍໄປຕາກໂລດ. ປ້າ ມັນແປກຫຼາຍພີ່ນ້ອງ ແບບຊົນເຜົ່າຕີມັນແຕກຕ່າງຫຼາຍກັບຊົນເຜົ່າມັງກອງ. ຖ້າວ່າຊົນເຜົ່າມັງກອງນີ້ຕ້ອງໄດ້ເສຍໝູ ເສຍແບ້ແລ້ວເດ້. ນ້ຳຈິດນ້ຳໃຈອ້າຍເພິ່ນກໍຊິໃຫ້ເນາະ. ໂດຍ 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 ໂດຍ. ໃຫ້ນ້ຳໃຈເພິ່ນ ໃຫ້ນ້ຳໃຈເພິ່ນ ຊື້ບັດຊື້ເບີ ຊື້ບັດຊື້ເບີ. ຂອບໃຈເພິ່ນແດ່ເຈົ້າເດີ. ຂອບໃຈອ້າຍເພິ່ນແດ່. ເວົ້າດົນໆ ຄືເວົ້າແຕ່ຂອບໃຈຫຼາຍໆ ຮະ? ບໍ່ຮູ້ຫຼາຍ ບໍ່ຮູ້ຫຼາຍ ຫຼືວ່າເຂີນລາວ ຮະ? ເຂີນແຫຼະ ເຂີນ ສອງສາມຄົນຄ່ອຍພໍດີ. ໂອ້ຍ ນັ້ນອີກເນາະ. ແມ່ນຢູ່ເນາະ. ຢູ່ນີ້ມີຄົນຫຼໍ່ບໍ່ຢູ່ນີ້ນະ? ຢູ່ນີ້ບໍ່ມີຜູ້ບ່າວເນາະນ້ອງເນາະ. ໂດຍ ເປັນໝູ່ບ້ານມີສີ່ຫຼັງຄາ ມີແຕ່ຜູ້ສາວເພິ່ນວ່າ. ບໍ່ ສີ່ຄົນນີ້ມີຄົນຫຼໍ່ບໍ່ຢູ່ນີ້ນະ? ມີ ມີແຕ່ຄົນຂີ້ລ້າຍຫວາ? ຜູ້ໃດ ຜູ້ໃດຫຼໍ່? ຜູ້ໃສ່ໝວກນີ້ບໍ່? ໃສ່ໝວກບໍ່? ບໍ່ຢອກ ບໍ່ຢອກ. ເຂົ້າດອງເທົ່າໃດ? ເທົ່າໃດ ເທົ່າໃດນ້ອງ ເຂົ້າດອງແຖວນີ້ເຂົາເຈົ້າເອົາ? ບໍ່ຮູ້ ບໍ່ຮູ້ຄືກັນເນາະນ້ອງເນາະ ແລ້ວແຕ່ບຸກຄົນເນາະ. ມື້ນີ້ເຮົາກໍຊິໄດ້ກັບແລ້ວພີ່ນ້ອງເອີຍ. ຢູ່ນີ້ເລີຍ ເຈົ້າບໍ່ຕ້ອງກັບ. ກັບແລ້ວເນາະ ເຈົ້າເນາະ ບໍ່ກັບບໍ່ໄດ້ເນາະ. ມື້ນີ້ຂ້ອຍກໍມາເຫັນແບບຄັ້ງແລກໃນຊີວິດເລີຍ ບໍ່ເຄີຍໄດ້ເຫັນແບບຕົວຈິງ ເຄີຍເຫັນແຕ່ໃນຄລິບ. ເປັນຈັ່ງໃດດຽວນີ້ ໂສດບໍ່? ໂສດ. ອໍ ໂສດຈັກເປີເຊັນ? 100 100 ແລ້ວເນາະ. ບໍ່ມີຜູ້ບ່າວມາຫຼິ້ນບໍ່ແຖວນີ້ນະ? ບໍ່ ບໍ່ມີເລີຍ. ເພາະວ່າມັນເປັນໝູ່ບ້ານທີ່ເສັ້ນທາງຍາກເນາະ. ໂດຍ ໂດຍ. ອາຍຸຈັກປີຕອນນີ້ນະ? 18 18 ປີ. ອໍ 18 ປີມັນເອົາຜົວໄດ້ແລ້ວເນາະ ແມ່ນບໍ່? ແມ່ນ. ຢູ່ນີ້ມີສັນຍານຢູ່ນີ້ນະ? ມີ. ມີ. ໂທລະສັບນ້ອງມີບໍ່? ມີ. ມີ. ເຟສນ້ອງຈັ່ງໃດ? ໃສ່ວ່າສັ່ງເຂົ້າ. ໃສ່ວ່າສັ່ງເຂົ້າ. ເອີຍ ສັ່ງຜູ້ໃດເດ້ເນາະ. ຢອກນ້ອງໆ ໃສ່ວ່າສັ່ງເຂົ້າ. ດຽວຊິທັກໄປເດີ. ໂດຍ. ຖ້າມີ FC ຢາກລົມແມ່ນສາມາດລົມໄດ້ເນາະ. ລົມໄດ້. ເປີດໃຈເນາະ. ໂດຍ. ໂອ້ ປ້າ ພີ່ນ້ອງເອີຍ ສາວເຈົ້າຄົນງາມ. ເພາະວ່າມື້ນີ້ກໍມາຫາຄັ້ງແລກໃນຊີວິດເລີຍ ເພາະວ່າໝູ່ບ້ານຂອງນ້ອງນີ້ກໍບໍ່ຫຼາຍຫຼັງຄາເຮືອນເນາະ ສີ່ຫ້າຫຼັງຄາເຮືອນ. ມີແຕ່ພີ່ນ້ອງສູ່ນ້ອງເບິດຢູ່ນີ້ບໍ່? ໂດຍ. ອໍ ໂດຍ ໂດຍ. ຈັ່ງໃດກໍຊິໄດ້ກັບກ່ອນເນາະ. ໂດຍ. ມື້ໜ້າກະມາພໍ້ກັນໃໝ່ ຖ້າມີໂອກາດ. ຍິນດີທີ່ໄດ້ຮູ້ຈັກເດີ ບາຍບາຍແດ່ ບາຍບາຍ ມື້ໜ້າພໍ້ກັນໃໝ່ ພີ່ນ້ອງເອີຍ. ເພາະວ່າເຮົາກະເຂົ້າໝູ່ບ້ານນີ້ກະຄັ້ງແລກໃນຊີວິດເລີຍພີ່ນ້ອງ. ບ່າວວົງເຂົ້າມາໝູ່ບ້ານນີ້ກະເປັນຄັ້ງແລກໃນຊີວິດເລີຍພີ່ນ້ອງເອີຍ. ເພາະແບບວ່າສຸດຍອດຫຼາຍ ມີທຳມະຊາດຫຼາຍກວ່າບ້ານບ່າວວົງອີກພີ່ນ້ອງເອີຍ. ເພາະວ່າບ້ານບ່າວວົງກະເປັນໝູ່ບ້ານທີ່ວ່າມີພູຜາປ່າດົງຫຼາຍ ແຕ່ວ່າຍັງບໍ່ເທົ່າທີ່ນີ້ພີ່ນ້ອງເອີຍ. ເພາະວ່າຢູ່ທີ່ນີ້ນະກະເປັນບັນຍາກາດທີ່ສຸດຍອດຫຼາຍພີ່ນ້ອງ. ເພາະວ່າເຮົາກະໄດ້ເຫັນສາວງາມ ສາວງາມປະຈຳໝູ່ບ້ານນີ້ແຫຼະ ກະຄືສາວເຈົ້າພີ່ນ້ອງ. ໂອ້ ແບບງາມຫຼາຍ ງາມແບບທຳມະຊາດເລີຍ. ຈັ່ງໃດຄລິບນີ້ກະບ່າວວົງກະຊິໄດ້ປິດສ່ຳນີ້ກ່ອນພີ່ນ້ອງ ແລະກະຂໍຂອບໃຈ FC ທັງຫຼາຍເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບບ່າວວົງຈົນຈົບພີ່ນ້ອງ. ຈັ່ງໃດກະຂໍໃຫ້ຢູ່ດີມີແຮງທຸກໆຄົນ ເດີນທາງປອດໄພ. ຜູ້ໃດທີ່ເດີນທາງໄປນຳກະໃຫ້ຢູ່ດີມີແຮງທຸກໆຄົນຫັ້ນລະ. ຈັ່ງໃດຄລິບນີ້ກະຊິໄດ້ປິດສ່ຳນີ້ກ່ອນພີ່ນ້ອງເອີຍ. ບາຍບາຍ.